ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລວມຄົນສວນ Channel ຄືເກົ່າເນາະພີ່ນ້ອງເນາະ. ມື້ນີ້ເຮົາກໍມາ ພາມາເບິ່ງວິທີຫວ່ານກ້າເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາກະກຽມພັນເຂົ້າເນາະ, ມັນອອກໜໍ່ ຫຼືວ່າອອກຈາວແລ້ວເນາະພີ່ນ້ອງເນາະ, ບັດນີ້ເຮົາກໍມາຫວ່ານເນາະພີ່ນ້ອງເນາະ. ນີ້ ຫວ່ານໄປເລີຍພີ່ນ້ອງ. ເຮົາໄດ້ເອົາລົງແລ້ວເນາະ ວິທີເຮັດໃຫ້ເມັດເຂົ້າອອກທຸກເມັດເນາະພີ່ນ້ອງເນາະ. ນີ້ ການກະກຽມພັນເຂົ້າເນາະ ເຮົາກໍໄດ້ເອົາລົງໃຫ້ເບິ່ງແລ້ວ. ບັດນີ້ຫຼັງຈາກເຮົາກະກຽມແລ້ວເນາະ ເຮົາກໍຊິພາກັນມາຫວ່ານກ້າເນາະພີ່ນ້ອງເນາະ, ກະກຽມການດຳນາເນາະພີ່ນ້ອງເນາະ. ມັນກໍຊິຮອດລະດູການດຳນາເນາະ, ອັນນີ້ເຮົາກໍຊິກະກຽມໄວ້ ກະກຽມພັນເຂົ້າ ຫຼືວ່າກະກຽມກ້າເນາະພີ່ນ້ອງເນາະ. ເດືອນໜ້າເຮົາກໍຊິພາກັນລົງມືດຳເນາະ, ດຳນາ. ຊີວິດຊາວໄຮ່ ຊາວສວນ ຊາວນາເນາະພີ່ນ້ອງເນາະ, ຮອດລະດູການເຮັດນາດຳນາ ເຮົາກໍເຮັດນາດຳນາເນາະພີ່ນ້ອງເນາະ. ນີ້ ວິຖີຊີວິດຂອງຊາວໄຮ່ຊາວນາເນາະພີ່ນ້ອງເນາະ. ນີ້ ເຮັດໄຮ່ເຮັດນາກໍຄັກແບບໜຶ່ງພີ່ນ້ອງ, ເຮົາບໍ່ໄດ້ຊື້ເຂົ້າກິນເນາະພີ່ນ້ອງເນາະ, ເຮົາເຮັດເອງ ປູກເອງ ກິນເອງເນາະ, ປອດສານພິດອີກ. ຖ້າເຮົາຊື້ເພິ່ນກະ ເພິ່ນໃສ່ປຸ໋ຍເນາະ ຫຼືວ່າສີດຢາເນາະພີ່ນ້ອງເນາະ. ອັນນີ້ເຮົາເຮັດນາແບບອໍແກນິກ ຫຼືວ່າປອດສານເນາະພີ່ນ້ອງເນາະ, ເຮົາບໍ່ໄດ້ສີດຢາຂ້າຫຍ້າ ບໍ່ໄດ້ໃສ່ປຸ໋ຍເນາະພີ່ນ້ອງເນາະ, ເຮັດແບບນາອິນຊີເນາະພີ່ນ້ອງເນາະ. ຮອດລະດູການດຳໄຮ່ດຳນາ ເຮົາກໍພາລູກພາຫຼານເຮັດເນາະພີ່ນ້ອງເນາະ. ເຮົາກໍຊິຫວ່ານ ຫວ່ານໄປເນາະພີ່ນ້ອງເນາະ. ອີກປະມານສາມມື້ສີ່ມື້ ແລ້ວເຮົາຊິອັບເດດໃຫ້ເບິ່ງເນາະ ວ່າມັນຊິເປັນແນວໃດເນາະ ເຂົ້າກ້າເນາະພີ່ນ້ອງເນາະ. ນີ້ ຢ່າລືມຕິດຕາມກັນແດ່ເດີພີ່ນ້ອງເດີ. ຝາກຊ່ອງໃບລົມຄົນສວນ Channel ໄວ້ໃນອ້ອມອົກອ້ອມໃຈທຸກໆຄົນເດີພີ່ນ້ອງເດີ. ຢ່າລືມກົດໄລ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນພີ່ນ້ອງ. ເຮົາກໍຊິຫວ່ານໄປເລື້ອຍໆເນາະພີ່ນ້ອງເນາະ, ຫວ່ານຈົນໝົດພັນເຂົ້າທີ່ເຮົາເອົາມາຫວ່ານແຫຼະພີ່ນ້ອງ, ຫວ່ານກັບໄປກັບມາເນາະ ເພື່ອໃຫ້ມັນທົ່ວເຖິງເນາະ. ເອົາ ຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ, ຂໍຂອບໃຈສຳລັບການຕິດຕາມຮັບຊົມ. ເອົາ ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.